ໃຫ້ເຮົາຂຶ້ນຫ້ອງເລີຍ ເຮົາອີ່ມ. ນັ່ງຊະ. ສາວຮູ້ບໍ່ວ່າທຸກຄົນທັງໂລກໃບນີ້ນະ ຕ່າງກໍເຄີຍຜິດຫວັງ ຕ່າງກໍເຄີຍເຈີບັນຫາມາຄືກັນ. ແຕ່ສາວບໍ່ຄວນທີ່ຈະໜີບັນຫານະ. ໂດຍ. ສາວຈື່ໄວ້ເດີ ທຸກໆບັນຫານະ ມັນມີສອງທາງອອກສະເໝີ. ໜຶ່ງ ຄືແກ້ໄຂໄດ້, ສອງ ຄືແກ້ໄຂບໍ່ໄດ້. ແຕ່ສິ່ງທີ່ສຳຄັນທີ່ສຸດ ນັ້ນກໍຄື ເຮົາຕ້ອງຍອມຮັບຄວາມຈິງ. ເຮົາຕ້ອງກ້າປະເຊີນໜ້າກັບບັນຫາ. ອ້າຍເປັນຫ່ວງສາເດີ ແລະ ອ້າຍຢູ່ຂ້າງສາສະເໝີ. ຂອບໃຈອ້າຍ. ນ້ອງຮັກອ້າຍຢູ່ແລ້ວ. ນ້ອງຈະປະເຊີນໜ້າກັບມັນ. ສູ້ໆເດີ. ສູ້. ສະບາຍດີ. ສຳລັບຂ່າວຂອງນາເດຍໃນຫຼາຍໆມື້ທີ່ຜ່ານມາ ທີ່ເພື່ອນໆສົງໄສກັນ ແລະ ສົ່ງຄຳຖາມມາຢ່າງຫຼາຍຈົນນາເດຍຕອບບໍ່ທັນ, ນາເດຍຂໍຕອບຜ່ານວິດີໂອນີ້ເລີຍເດີ. ເພື່ອນໆສົງໄສວ່າເດັກນ້ອຍໂຕດຳ ຫົວຟູ ແມ່ນນາເດຍບໍ່? ນາເດຍຂໍຕອບວ່າແມ່ນ. ນາເດຍແມ່ນລະສາ. ລະສາເດັກນ້ອຍໂຕດຳ ບໍ່ງາມ. ຈັ່ງໃດກໍຝາກໃຫ້ໝູ່ທຸກຄົນຕິດຕາມລະສາເດັກນ້ອຍໂຕດຳຕໍ່ໄປ. ຂອບໃຈ. ດຳ ມັນຜິດຫຼາຍຫວາ? ຄົນດຳມັນບໍ່ແມ່ນຄົນຫວາ? ແລ້ວຄົນດຳຊິບໍ່ມີສິດຂາວຊະບໍ? ຖ້າເບິ່ງ ຂ້ອຍຊິຂາວໃຫ້ເບິ່ງ. ຄົນເຮົາຕ້ອງດູແລທັງພາຍນອກ ແລະ ພາຍໃນ. ຄົນເຮົາຕ້ອງງາມຈາກພາຍໃນສູ່ພາຍນອກ. ທຸກຄົນຮູ້ບໍ່ວ່າສິ່ງມະຫັດສະຈັນຢູ່ອ້ອມຕົວເຮົາ? ຂ້ອຍຊື່ນາເດຍ. ສະບາຍດີ. ການປ່ຽນແປງຕົວເອງກໍນຳພາສິ່ງດີໆເຂົ້າມາໃນຊີວິດເຮົາສະເໝີ. ແລ້ວຖ້າຈະໃຫ້ດີ ຄວນປ່ຽນແປງທຸກໆ 3 ເດືອນ. Thank to Cal Closer. ຊອມໄວ້ຊື່ໆເດີ ເພື່ອໄດ້ເປັນພຣີເຊັນເຕີ. ສະບາຍດີ. ການອອກໄປສູ່ໂລກກວ້າງ ເຮັດໃຫ້ເຮົາໄດ້ປະສົບການໃໝ່ໆ. ໃນການອອກໄປທາງນອກ, ເຮົາຕ້ອງຕໍ່ສູ້ກັບແສງແດດ, ວາສະລິນ, Healthy White, UV Lightening. ກໍຍັງຊອມຄືເກົ່າເນາະ, ຍັງບໍ່ໄດ້ເປັນພຣີເຊັນເຕີເທື່ອ. ສະບາຍດີ. ຕໍ່ໃຫ້ບັນຫາຈະເຂົ້າມາໃນຊີວິດເຮົາຫຼາຍສ່ຳໃດ, ພຽງແຕ່ເຮົາຍິ້ມໄວ້, ບໍ່ຊ້າກໍໄວ, ເຮົາຈະຜ່ານມັນໄປໄດ້ເອງ. ສູ້ໆທຸກຄົນ. ທຸກຄົນມີຄວາມກ້າຢູ່ໃນໂຕ, ຂຶ້ນກັບວ່າໃຜຊິດຶງມັນອອກມາ ແລ້ວກ້າປະເຊີນໜ້າກັບທຸກບັນຫາ. ພອນ ກໍດີດີ ຜູ້ພິມກະຈ່າງໃສ ສູ້ແດດ. ກໍຍັງຊອມຢູ່ຄືເກົ່າເນາະ ເພື່ອໄດ້ຫຼິ້ນໜັງ. ສະບາຍດີ. ເປົ້າໝາຍມີໄວ້ໃຫ້ເຮົາເດີນທາງໄປຮອດ. ເຮົາຄວນມີຄວາມຫວັງ, ແຕ່ບໍ່ຕ້ອງໄປຄາດຫວັງກັບມັນ. Always hope, but never expect. ກໍເຂົາເຈົ້າມາ. ສູ້ໆທຸກຄົນ. ທຸກຄົນມີຄວາມກ້າຢູ່ໃນໂຕ, ຂຶ້ນກັບວ່າໃຜຊິດຶງມັນອອກມາ ແລ້ວກ້າປະເຊີນໜ້າກັບທຸກບັນຫາ. ພອນ ກໍດີດີ ຜູ້ພິມກະຈ່າງໃສ ສູ້ແດດ. ນາເດຍ ຊິໄປໃສນາເດຍ? ຂໍໂທດເດີ ໃຫ້ນາເດຍ ເຂົາລະສາ. ໂອ້ຍ ຕາຍລະ ຈັ່ງແມ່ນ ເຂົ້າຫ້ອງບໍ? ເອີ ໄປ ໄປ. ນາເດຍ ເອີຍ ບໍ່ແມ່ນ ລະສາ ເອີ ຢ່າເຖາະ ເຖິງເພິ່ນຊິເປັນໃຜກະຢ່າ ຈະເປັນນາເດຍ ຫຼື ນາສາ ມັນກະບໍ່ສຳຄັນລະ ແຕ່ທີ່ສຳຄັນກະຄື ຄວາມຮັກມັນບໍ່ໄດ້ຂຶ້ນກັບສີຜິວ ແຕ່ມັນຄືຕົວຕົນຂອງເພິ່ນ. ລະສາ ວ່າດູຮັກ ແມວດຳ.